ການເປີດສາກການແຂ່ງຂັນກິລາຍົກນ້ຳໜັກຄົນພິການຍິງຊາຍຮອບຊິງຊະນະເລີດນະຄອນຫຼວງວຽງຈັນພາຣາເກມ 2025 ຢ່າງເປັນທາງການ. ໃນວັນທີ 13 ທັນວາຜ່ານມາ ທີ່ສູນກິລາໃນຮົ່ມບູຢອງ ວິທະຍາເຂດດົງໂດກ ນະຄອນຫຼວງວຽງຈັນ ໄດ້ມີການຈັດການແຂ່ງຂັນກິລາຍົກນ້ຳໜັກ ໃນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາຣາເກມ 2025 ທີ່ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບ ໄດ້ເປີດສາກຂຶ້ນຢ່າງເປັນທາງການ. ໃນການແຂ່ງຂັນຄັ້ງນີ້ ແມ່ນມີການຊິງຫຼຽນຄຳທັງໝົດ 11 ຫຼຽນ, ໃນນັ້ນມີ 12 ແຂວງ ແລະ ໜຶ່ງເຈົ້າພາບນະຄອນຫຼວງວຽງຈັນເຂົ້າຮ່ວມແຂ່ງຂັນ ປະກອບມີ ແຂວງສະຫວັນນະເຂດ, ຈຳປາສັກ, ເຊກອງ, ອັດຕະປື, ຄຳມ່ວນ, ສາລະວັນ, ຜົ້ງສາລີ, ອຸດົມໄຊ, ບໍລິຄຳໄຊ, ໄຊຍະບູລີ, ຫຼວງນ້ຳທາ, ໄຊສົມບູນ ແລະ ນະຄອນຫຼວງວຽງຈັນ. ການແຂ່ງຂັນໃນມື້ທຳອິດນີ້ແມ່ນມີການຊິງໄຊທັງໝົດຫົກລາຍການ ປະກອບມີ ຫຸ່ນນ້ຳໜັກ 41 ກິໂລກຣາມຍິງ, ຫຸ່ນນ້ຳໜັກ 45 ກິໂລຍິງ, ຫຸ່ນນ້ຳໜັກ 50 ກິໂລຍິງ, ຫຸ່ນນ້ຳໜັກ 55 ກິໂລຍິງ, ຫຸ່ນນ້ຳໜັກ 49 ກິໂລກຣາມຊາຍ ແລະ ຫຸ່ນນ້ຳໜັກ 54 ກິໂລຊາຍ. ສ່ວນໃນວັນທີ 14 ຫາ 15 ທັນວາ 2025 ຈະມີການຊິງໄຊຫ້າລາຍການຄື ຫຸ່ນນ້ຳໜັກ 59 ກິໂລກຣາມຊາຍ, ຫຸ່ນນ້ຳໜັກ 65 ກິໂລຊາຍ, ຫຸ່ນນ້ຳໜັກ 61 ກິໂລຍິງ, ຫຸ່ນນ້ຳໜັກ 72 ກິໂລຊາຍ ແລະ ຫຸ່ນນ້ຳໜັກ 80 ກິໂລກຣາມຊາຍ.